ມີການອ້າງອີງຈາກເຈົ້າໜ້າທີ່ຕຳຫຼວດວ່າ ເດັກຊາຍອາຍຸ 14 ປີທີ່ນຸ່ງຊຸດທະຫານ ຖືກຈັບໂຕໃນອອສເຕຣເລຍ ລຸນຫຼັງທີ່ລາວໄດ້ໃຊ້ມີດແທງຄໍນັກສຶກສາອາຍຸ 22 ປີຄົນໜຶ່ງ ໃນວັນອັງຄານມື້ນີ້ ຢູ່ທີ່ມະຫາວິທະຍາໄລຊິດນີ. ຜູ້ຊາຍທີ່ລອດຊີວິດຖືກນຳໂຕສົ່ງໂຮງໝໍໃນສະພາບຄົງທີ່. ໃນເວລາ 8 ໂມງ 36 ຂອງຕອນເຊົ້າມື້ນີ້ ມີການໂທສຸກເສີນໄປມະຫາວິທະຍາໄລຊິດນີ, ບ່ອນທີ່ນັກສຶກສາອາຍຸ 22 ປີ ຖືກແທງຢູ່ບໍລິເວນຄໍຂອງລາວ ແລະ ການແທງດັ່ງກ່າວນັ້ນແມ່ນຖືກແທງດ້ວຍມີດຄົວກິນ. ຜູ້ຊາຍໄວໜຸ່ມທີ່ຫຼົບໜີໄປຈາກບ່ອນເກີດເຫດ ໄດ້ນຸ່ງເຄື່ອງແບບກອງກຳລັງປ້ອງກັນປະເທດ ແລະ ມີດກໍຖືກພົບເຫັນຢູ່ບ່ອນເກີດເຫດ. ຜູ້ຕ້ອງສົງໄສໄດ້ຂຶ້ນລົດໂດຍສານ ແລະ ບໍ່ດົນກໍປາກົດໂຕຢູ່ທີ່ໂຮງໝໍ Royal Prince Alfred ບ່ອນທີ່ລາວໄດ້ຮັບການປິ່ນປົວບາດແຜຢູ່ທີ່ມືທີ່ຖືກບາດ. ທ່ານ ວາລຕັນ ກ່າວວ່າ ຜູ້ຕ້ອງສົງໄສກຳລັງໄດ້ຮັບການປະເມີນດ້ານສຸຂະພາບຈິດ ແລະ ທ່ານໄດ້ກ່າວຕື່ມວ່າ ການໂຈມຕີດັ່ງກ່າວບໍ່ໄດ້ກ່ຽວຂ້ອງກັບອຸດົມການທາງສາສະໜາ. ອາດນະສັກ VOA.